ສະບາຍດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທ ແລະ ທັງຕ່າງປະເທດ. ສະບາຍດີຕອນແລງເດີ້. ບັນຍາກາດກຳລັງດີເນາະ ເພາະວ່າຟ້າບົດພີ່ນ້ອງ. ພີ່ນ້ອງ FC ເຫັນຫຍັງບໍ່ຢູ່ທາງຫຼັງສາວສຸກ? ຄືເປັດເດີ້ພີ່ນ້ອງ. ປ້າ ເປັດຫຼິ້ນນ້ຳມ່ວນຂະໜາດເລີຍ. ປັດຈຸບັນເນາະພີ່ນ້ອງ ເປັດເຮົາມີຢູ່ສາມໂຕ. ພໍດີຕອນນັ້ນສາວສຸກນະຊື້ມາໂຕໜຶ່ງ ແລ້ວບາດນີ້ມີຜູ້ໃຫຍ່ໃຈດີທາງຝັ່ງໄທ ເພິ່ນຝາກເງິນມາໃຫ້ສາວສຸກຈຳນວນ 1000 ບາດເນາະ ໃຫ້ສາວສຸກໄປຊື້ເປັດມາຕື່ມອີກເນາະ ໂຕໜຶ່ງ. ເພິ່ນວ່າໃຫ້ມາເປັນຄູ່ກັນ ໂຕຜູ້ກັບໂຕແມ່ເນາະ. ແລ້ວສາວສຸກກະໄດ້ຊື້ມາເພີ່ມແລ້ວພີ່ນ້ອງ. ພໍດີມີໂຕແມ່ສອງ ໂຕຜູ້ໜຶ່ງເນາະ. ປັດຈຸບັນລວມກະມີສາມໂຕເລີຍ ເປັດເຮົາພໍດີເປັນໝູ່ກັນ ກຳລັງລອຍຫຼິ້ນຢູ່ກາງໜອງ. ເຮົາຈະປ່ອຍໃຫ້ເພິ່ນອອກລອຍຫຼິ້ນເນາະ. ຕອນແລງໆ ເຮົາກະຊິເອີ້ນເຂົ້າໄປຂັງໄວ້ຢູ່ຄອກພີ່ນ້ອງ ເພາະວ່າເພິ່ນຊິແຊ່ໃນນ້ຳດົນ. ແລ້ວກະອີກຢ່າງໝາເຮົານະມັກໄລ່ເປັດພີ່ນ້ອງ. ປາດໂທ້ ອັນຕະລາຍ ຢ້ານໝາເຮົາໄປຄຸບກັດເປັດ. ໂອ້ ເປັດໄລ່ກັນ. ສີຂາວສອງໂຕ ແລ້ວກະສີດຳໂຕໜຶ່ງພີ່ນ້ອງ. ພີ່ນ້ອງ ບໍ່ຮູ້ວ່າແບ້ໃຜເຂົ້າມາກັດຜັກບົ້ງສາວສຸກມື້ນັ້ນນະ. ສາວສຸກກະມາເຫັນຕອນແບ້ກັດເບິດລະໃດ໋. ປາດໂທ້ ມາເຫັນຊ້າໂພດ. ມີແບ້ໂຕໜຶ່ງ ໂຕອ້ວນໆ ໃຫຍ່ໆ ດອກ ເຂົ້າມາກັດກິນຜັກບົ້ງສາວສຸກຈົນຫ້ຽນ ພີ່ນ້ອງ. ເພິ່ນກໍບໍ່ຢາກແຕກຍອດປານໃດແລ້ວ ເພາະວ່າສັດກັດເນາະ. ປົກກະຕິຜັກບົ້ງເຮົາມັນຊິຍາວສ່ຳພີ້ລະໃດ໋. ປ້າ ໃບຄວາມມາງາມຕອນນັ້ນນະ. ບາດແລ້ວແບ້ເຂົ້າມາ ໂອ້ ບໍ່ເຫຼືອເລີຍພີ່ນ້ອງ. ເຮົາວ່າຊິໄດ້ກົ້ນອອກເດ້ນີ້ ກົ້ນອອກປູກໃໝ່. ເສຍດາຍຂະໜາດ ອຸດສ່າປູກມາວ່າຊິໄດ້ເອົາໄປຜັດ ແລ້ວກະວ່າຊິໄດ້ເອົາໄປໃສ່ຕົ້ມໝີ່ຄັກໆ ພີ່ນ້ອງ. ຜັກບົ້ງເຮົາປູກເອງເນາະ ປອດສານພິດ. ອັນນີ້ກະຫອມຊີ ແບບເຮົາປູກທຳມະຊາດເພິ່ນກະງາມປະມານນີ້ແຫຼະພີ່ນ້ອງ. ອັນນີ້ສາວສຸກລອງກົ້ນເບິ່ງພີ່ນ້ອງ ນີ້ເດ້ ຫົວເພິ່ນກະກຳລັງໃຫຍ່ໃດ໋. ຝົນຕົກມາຢ້ານເພິ່ນເນົ່າ ແລ້ວກະເພິ່ນຊິອອກຮາກໃໝ່ ເຮົາກະເລີຍຟ້າວກົ້ນໄວ້ເລີຍ. ທີ່ຈິງຖ້າໃບເພິ່ນຕາຍ ເຮົາກົ້ນແຮງຊິໄດ້ຫົວໃຫຍ່ກວ່ານີ້. ອັນນີ້ແຫຼະ ຝົນຕົກມາແລ້ວກົ້ນເລີຍ ພໍໄດ້ຫົວເພິ່ນໄວ້ກິນເນາະ. ໂອ້ ນີ້ເດ້ພີ່ນ້ອງ ກໍໜຶ່ງອອກມາມີສີ່ຫົວແບບນີ້. ເຮົາປູກທຳມະຊາດ ຫົວເພິ່ນກະໃຫຍ່ສ່ຳນີ້. ຖ້າເຮົາໃສ່ປຸ໋ຍເນາະ ຄືເຂົາເຈົ້າປູກຂາຍ ຫົວມັນໃຫຍ່ກວ່ານີ້ໄດ໋. ຕ້ອງໄດ້ເອົາສຽມກົ້ນເອົາເດ້ພີ່ນ້ອງ ຫົວເພິ່ນນະຢາກເລິກແດ່ບາງເທື່ອກະ. ມາກອງຊິບໍ່. ແມ່ພີ່ນ້ອງ ກົ້ນຫົວຜັກບົວ ອ່ອນຊ້ອນຫົວເພິ່ນເນາະ. ຕອນປູກ ເຮົາປູກຫົວນ້ອຍໆ ແລ້ວເພິ່ນກໍແຜ່ພັນອອກມາໄດ້ຫຼາຍເຕີບ. ຮາກເພິ່ນປົ່ງ ຝົນຕົກມາມື້ນັ້ນ. ບາດເຮົາເກັບໄວ້ປູກປີໜ້າເນາະ ເພິ່ນຊິຍັງຢູ່ບໍ່ ຢ່າລີບເບິດເດ້ ເພາະວ່າເພິ່ນຍັງບໍ່ແກ່ເຕັມທີ່. ສາວສຸກເຄີຍເກັບໄວ້ແຕ່ລະປີເນາະພີ່ນ້ອງ ມີແຕ່ແບບມະແລງກິນເນາະ ກິນແລ້ວກໍລີບ ເຫຼືອໜ້ອຍດຽວ ເອົາມາປູກ. ຫົວໃຫຍ່ແດ່. ກົ່ນອອກແລ້ວເຮົາກໍຊິຫາແນວມາປູກໃໝ່ນະພີ່ນ້ອງ ປູກໄປຕາມລະດູການເນາະ ວ່າເໝາະກັບປູກຜັກຫຍັງຍາມຝົນ. ມາເບິ່ງຫຼັງຈາກກົ່ນແລ້ວພີ່ນ້ອງ ໄດ້ຫຼາຍປະມານໃດ. ຊິເອົາໄປຕາກແດດໄວ້. ເສຍດາຍຝົນມາກ່ອນ ແກ່ບໍ່ເຕັມທີ່ ເຮົາກໍເລີຍໄດ້ເກັບກ່ອນ. ຄັນໃຫ້ເພິ່ນແກ່ເຕັມທີ່ນະ ມັນຊິເກັບໄດ້ດົນເນາະ. ເວລາເຮົາເອົາໄປເກັບໄວ້ ມັນກໍກິນໄດ້ ກຸ້ມປີເລີຍ. ອັນນີ້ນີ້ມັນຊິເສຍໄວ. ສ່ວນຫຼາຍນີ້ຢູ່ລິມໂຂງພີ່ນ້ອງ ເຂົາເຈົ້າມັກປູກຫົວຜັກບົ່ວເນາະ ປູກແບບຂາຍຫົວ. ສາວສຸກເຄີຍເຫັນຢູ່ທາງໄປດອນຂຽວ ໜອງບົກ ເຂົາເຈົ້າປູກຂາຍ. ປ້າ ຄັກຂະໜາດເລີຍ ງາມ ດິນລິມໂຂງນະພີ່ນ້ອງ. ຖ້າສາວສຸກຢູ່ລິມໂຂງກະຢາກປູກຫຼາຍໆຢູ່ໃດ໋ ປູກຂາຍ ແບບເປັນເທດສະການເຮົາໄປຫຼິ້ນບຸນທາດບໍ ບຸນອີ່ຫຍັງນີ້ແຫຼະພີ່ນ້ອງ ໄປທາງໜອງບົກນະ. ຖ້າວ່າເປັນເທດສະການເຮົາໄປຫຼິ້ນບຸນທາດເນາະ ເຮົາຊິເຫັນເຂົາເຈົ້າເອົາອອກມາຂາຍຕາມລິມທາງເນາະພີ່ນ້ອງ ບຸນທາງໄປໜອງບົກ ຫຼາຍໆເດ້ ໂລລະ 30,000 ກີບ ໂລລະ 50 ບາດ. ເອົ້າ ຝົນຕົກຍິບໆຕອນນີ້. ຝົນຕົກຍິບມາ. ໂອ້ ຂໍໃຫ້ຝົນຕົກມາແຮງໆດີກວ່າ ຮ້ອນມື້ນີ້ນະ. ນີ້ເລີຍພີ່ນ້ອງ ແລ້ວໆ ໄດ້ຫຼາຍຢູ່ບໍ່ນີ້ພີ່ນ້ອງ? ໜ້າຈະກຸ້ມກິນຢູ່ ຖ້າວ່າເພິ່ນເຫຼືອພໍໄວ້ເປັນແນວກະຊິແບ່ງໄວ້ເຮັດແນວນຳ. ສາວສຸກກະຊິໄດ້ເອີ້ນເປັດເຂົ້າຄອກກ່ອນບາດນີ້ພີ່ນ້ອງ. ຕອນນີ້ເປັດກຳລັງເລາະລຽບມາຊາຍຫາດ. ເພິ່ນກຳລັງເລາະມາ ດຽວຊິເອີ້ນເພິ່ນຂຶ້ນໄປຂັງໄວ້ເນາະພີ່ນ້ອງ. ສຳລັບມື້ນີ້ສາວສຸກຂໍກາບຂອບບຸນຂອບຄຸນຜູ້ໃຫຍ່ໃຈດີທາງຝັ່ງໄທຫຼາຍໆເດີ ທີ່ຝາກເງິນມາໃຫ້ສາວສຸກຊື້ເປັດມາລ້ຽງເປັນຄູ່ກັນເນາະ ແບບວ່າຢ້ານເພິ່ນເຫງົາຫັ້ນນະພີ່ນ້ອງ. ຕອນນີ້ກະມີສາມໂຕ ພໍດີເພິ່ນໄດ້ຫຼິ້ນນ້ຳນຳກັນເນາະ. ຂໍໃຫ້ເພິ່ນຢູ່ດີມີແຮງ ອາຍຸໝັ້ນຂວັນຍືນເດີ. ສຳລັບຄລິບນີ້ສາວສຸກຂໍຕົວລາໄປກ່ອນ. ຝາກເປັນກຳລັງໃຈໃຫ້ຄອບຄົວສາວສຸກດ້ວຍການບໍ່ຂ້າມໂຄສະນາເດີພີ່ນ້ອງ. ສະບາຍດີ ບາຍບາຍ. ຄອກ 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 ໄປ ຄອກ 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 ຄອກ. ເກັບ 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 ນັ້ນ ຮູ້ຈັກຄອກ ຮູ້ຈັກເຂົ້າເຮືອນນອນແລ້ວ.